ຍະຖາ ທັນເທນະ ໂຄປາໂລ ຄະໂວ ປະເສຕິ ໂຄຈະລັງ ເອວັງ ສະລາຈະ ມັດຈຸຈະ ອະຍຸງ ປາເສນຕິ ປານິນັງ. ແປວ່າ ຜູ້ລ້ຽງງົວຍ່ອມຕ້ອນຝູງງົວໄປສູ່ທີ່ຫາກິນດ້ວຍໄມ້ຄ້ອນ. ສັນໃດ ຄວາມແກ່ ແລະ ຄວາມຕາຍຍ່ອມຕ້ອນອາຍຸຂອງສັດມີຊີວິດໄປສັນນັ້ນ. ຄົນລ້ຽງງົວຍ່ອມໃຊ້ໄມ້ຄ້ອນເປັນເຄື່ອງມືໃນການຕ້ອນຝູງງົວທີ່ຕົນລ້ຽງໄປສູ່ທີ່ຫາກິນ ເພື່ອໃຫ້ງົວເຫຼົ່ານັ້ນໄດ້ກິນຫຍ້າ ແລະ ຈະເລີນເຕີບໂຕຕໍ່ໄປ. ເມື່ອເຖິງເວລາທີ່ຕ້ອງກັບເຂົ້າຄອກ, ຄົນລ້ຽງງົວກໍຈະໃຊ້ໄມ້ຄ້ອນອັນເດີມ ຕ້ອນຝູງງົວເຫຼົ່ານັ້ນກັບເຂົ້າຄອກ. ຖ້າງົວໂຕໃດດື້ ບໍ່ຍອມເດີນໄປຕາມທິດທາງທີ່ກຳນົດ, ຄົນລ້ຽງງົວກໍຈະໃຊ້ໄມ້ຄ້ອນຕີເພື່ອບັງຄັບໃຫ້ງົວໂຕນັ້ນເດີນໄປຕາມທິດທາງທີ່ກຳນົດ. ຄວາມແກ່ ແລະ ຄວາມຕາຍກໍປຽບສະເໝືອນກັນກັບຄົນລ້ຽງງົວທີ່ຄອຍຕ້ອນອາຍຸຂອງຄົນ ແລະ ສັດທັງຫຼາຍໄປໃນທິດທາງຕາມທີ່ທຳມະຊາດກຳນົດໄວ້. ທຸກຊີວິດທີ່ເກີດຂຶ້ນມາແລ້ວ ຍ່ອມຕ້ອງບາຍໜ້າໄປຕາມທິດທາງທີ່ທຳມະຊາດກຳນົດໄວ້ ນັ້ນກໍຄືຄວາມແກ່ ແລະ ຄວາມຕາຍ. ບໍ່ມີໃຜສາມາດຍ່າງອອກນອກເສັ້ນທາງນີ້ໄດ້. ເມື່ອເຮົາໃຊ້ປັນຍາພິຈາລະນາດ້ວຍຄວາມຮອບຄອບ, ເຮົາຈະເຂົ້າໃຈໄດ້ວ່າທຸກຊີວິດທີ່ເກີດຂຶ້ນມາແລ້ວ ລ້ວນອາຍໜ້າສູ່ຄວາມແກ່ ແລະ ຄວາມຕາຍ. ທຸກຊີວິດຍ່ອມແກ່ຂຶ້ນທຸກວັນ. ຮ່າງກາຍເສື່ອມໂຊມລົງທຸກວັນ ແລະ ສຸດທ້າຍກໍເຂົ້າສູ່ຄວາມຕາຍກັນທຸກຄົນ. ຊີວິດຂອງຄົນເຮົານັ້ນຈະມີຄຸນຄ່າມາກໜ້ອຍເທົ່າໃດ ຂຶ້ນຢູ່ກັບການກະທຳໃນຊ່ວງເວລາທີ່ຍັງມີຊີວິດຢູ່ ວ່າເຮົາຈະໃຊ້ຊີວິດໃຫ້ເກີດປະໂຫຍດໄດ້ມາກໜ້ອຍເທົ່າໃດ. ຄົນບາງຄົນໃຊ້ຊີວິດໄປຕາມອຳເພີໃຈ, ບໍ່ຄຳນຶງເຖິງຜິດຊອບຊົ່ວດີ, ທຳບາບທຳກຳຕ່າງໆນານາໂດຍບໍ່ໃສ່ໃຈເຖິງຄວາມເດືອດຮ້ອນຂອງຜູ້ອື່ນ. ເຊັ່ນນີ້ ຊີວິດຂອງເຂົາຍ່ອມໄຮ້ຄຸນຄ່າ, ເປັນຊີວິດທີ່ສ້າງແຕ່ຄວາມເດືອດຮ້ອນ ແລະ ຄວາມຈິບຫາຍໃຫ້ແກ່ຕົນເອງ ແລະ ຜູ້ອື່ນ. ບຸກຄົນບາງຄົນໃຊ້ຊີວິດໃນທຸກຊ່ວງເວລາເພື່ອສ້າງຄຸນງາມຄວາມດີ, ສ້າງປະໂຫຍດແກ່ຕົນເອງ ແລະ ສັດສັງຄົມ. ມີຊີວິດຂອງບຸກຄົນເຊັ່ນນີ້ຍ່ອມເປັນຊີວິດທີ່ມີຄຸນຄ່າ ແລະ ເຕັມໄປດ້ວຍປະໂຫຍດ. ເຂົາຍ່ອມປະສົບປະໂຫຍດສຸກທັງໃນໂລກນີ້ ແລະ ໂລກໜ້າ. ເມື່ອເຮົາຮູ້ຢູ່ແລ້ວວ່າເຮົາເກີດຂຶ້ນມາແລ້ວຕ້ອງ ຫງວາຍໜ້າສູ່ຄວາມແກ່ ແລະ ຄວາມຕາຍ, ຈຶ່ງເປັນການທີ່ດີກວ່າ ຫາກເຮົາຈະໃຊ້ຊີວິດທຸກວິນາທີຂອງເຮົາເພື່ອການສ້າງສະຫວັນສິ່ງທີ່ດີງາມ, ບຳເພັນບຸນກຸສົນ ແລະ ສ້າງປະໂຫຍດສຸກໃຫ້ແກ່ຕົນເອງ ແລະ ສັງຄົມ. ຫາກເຮັດໄດ້ດັ່ງນີ້, ຊີວິດຂອງເຮົາຍ່ອມບໍ່ເປົ່າປະໂຫຍດຢ່າງແນ່ນອນ.